ພອນສະຫວັນ ຫຼື ພອນສະແຫວງ ອັນໃດດີກວ່າກັນ? ມື້ນີ້ຄູເຊັງຈະເລົ່າໃຫ້ຟັງ EP 04 ຕໍ່ຈາກຄລິບທີ່ແລ້ວ. ມື້ນີ້ຄູເຊັງຂໍມາແບ່ງປັນກ່ຽວກັນກັບການບໍລິຫານຈັດການຄວາມຄຽດ. ການບໍລິຫານຈັດການຄວາມຄຽດກໍເປັນອີກວິຊາໜຶ່ງທີ່ຈະເຮັດໃຫ້ເຮົາພັດທະນາຄວາມສຳເລັດແບບຢັ້ງຢືນໄດ້. ຖ້າວ່າເຮົາມີຄວາມອົດທົນຕໍ່ການບໍລິຫານຄວາມຄຽດໄດ້, ຈະເຮັດໃຫ້ເຮົາສາມາດມີສຸຂະພາບທີ່ດີ, ບໍ່ວ່າຈະເປັນສຸຂະພາບທາງຮ່າງກາຍ ກໍຄືຈິດໃຈ ແລະ ສາມາດເຮັດວຽກໄດ້ແບບຍາວນານໄດ້ເອງ. ແຕ່ກ່ອນອື່ນ ທ່ານຕ້ອງກວດເບິ່ງ DNA ກວດເບິ່ງຈີນຂອງທ່ານວ່າທ່ານມີພອນສະຫວັນທາງດ້ານການບໍລິຫານຄວາມຄຽດບໍ່. ຖ້າທ່ານບໍ່ມີພອນສະຫວັນທາງດ້ານນີ້, ທ່ານຕ້ອງພັດທະນາຕົນເອງ, ຝຶກຝົນນິໄສຕົວເອງ ໃຫ້ມີຄວາມອົດທົນຕໍ່ການບໍລິຫານຄວາມຄຽດ. ສຳລັບຂອງຄູເຊັງແລ້ວເນາະ, data ອອກມາ, ຂໍ້ມູນອອກມາກ່ຽວກັບການບໍລິຫານຈັດການຄວາມຄຽດຂອງຄູເຊັງ, ເວົ້າເຖິງກ່ຽວກັບການນອນ, ຄູເຊັງເປັນຄົນທີ່ວ່ານອນຫຼັບເລິກໄດ້ດີ, ເປັນຄົນທີ່ວ່າຕ້ອງການນອນ 7 ຫາ 9 ຊົ່ວໂມງ, ເພາະວ່າມັນຈະມີຄົນນອນຢູ່ສາມປະເພດ. ໜຶ່ງກໍຄືນອນ 7 ຫາ 9 ຊົ່ວໂມງ ແລະ ກຸ່ມຄົນທີສອງກໍຄືນອນໜ້ອຍກວ່າ 7 ຫາ 9 ຊົ່ວໂມງ ແລະ ກຸ່ມຄົນທີສາມກໍຄືຈະຕ້ອງນອນຫຼາຍກວ່າ 7 ຫາ 9 ຊົ່ວໂມງ. ສ່ວນຄູເຊັງແລ້ວຈະເປັນກຸ່ມຄົນທີ່ຢູ່ໃນລະຫວ່າງ 7 ຫາ 9 ຊົ່ວໂມງ ແລະ ຄູເຊັງເປັນຄົນທີ່ວ່າຫຼັບໄດ້ງ່າຍ, ຫຼັບເລິກອີກ. ເພາະສະນັ້ນຈຶ່ງມີຈຸດແຂງສູງໃນການບໍລິຫານອາລົມ ຫຼືວ່າບໍລິຫານຄວາມຄຽດໄດ້ດີ. ແລະ ອີກຢ່າງໜຶ່ງ stress tolerance ການບໍລິຫານຄວາມຄຽດ, ຄວາມອົດທົນໃນການບໍລິຫານຄວາມຄຽດຂອງຄູເຊັງເປັນແບບອັດສະລິຍະ ຫຼືວ່າ warrior ເປັນນັກຮົບ. ຄູເຊັງເປັນນັກຮົບໃນການບໍລິຫານຈັດການຄວາມຄຽດໄດ້ດີ. ເພາະສະນັ້ນຄູເຊັງຈະບໍ່ມີຄວາມກັງວົນ, ບໍ່ມີຄວາມຢ້ານຫຍັງຕ່າງໆ, ຈຶ່ງເຮັດໃຫ້ສາມາດເຮັດວຽກ ແລະ ການດຳເນີນກິດຈະການໄດ້ດີນັ້ນເອງ. ຖ້າພວກທ່ານຢາກຮູ້ການຈັດການບໍລິຫານຄວາມຄຽດຂອງຕົວເອງ, ພວກທ່ານສາມາດໄປກວດເບິ່ງຈີນ ຫຼືວ່າ DNA genetic ຂອງທ່ານໄດ້ຢູ່ທີ່ໂຮງໝໍໃກ້ປະເທດຂອງເຮົາ. ຂໍຂອບໃຈ.